ສະບາຍດີພີ່ນ້ອງສູ່ທຸກຄົນ ມື້ນີ້ FC ທັງຫຼາຍເນາະ ພີ່ນ້ອງເອີຍ ທຸກຄົນເຂົ້າມາຮັບຊົມເນາະ. ມື້ນີ້ພີ່ນ້ອງ ເຮົາກໍຊິໄປພາພໍ່ແມ່ພີ່ນ້ອງໄປຫາໜໍ່ໄມ້ພີ່ນ້ອງເອີຍ. ເຊິ່ງວ່າມື້ນີ້ການແຕ່ງໂຕເນາະ ເສື້ອແຂນສັ້ນເນາະ ສົ້ງຂາຍາວພີ່ນ້ອງ. ມື້ນີ້ບໍ່ມີຍຸງເນາະ ເພາະວ່າເຮົາມີຊຸດມາພີ່ນ້ອງເອີຍ ມີຊຸດມາພ້ອມ ມີກະຕ່າພີ່ນ້ອງ. ໄປລຸຍນຳກັນເລີຍເນາະພີ່ນ້ອງເອີຍ. ເຊິ່ງວ່າມື້ນີ້ໄປກັບອີ່ແມ່ພີ່ນ້ອງ ລາວກຳລັງຢູ່ທາງຂ້າງເນາະ. ເຫັນບໍ່ ນີ້ພີ່ນ້ອງ ດຽວເຮົາຊິຍ່າງມານຳກົ້ນພີ່ນ້ອງເອີຍ. ໄປເລີຍພີ່ນ້ອງ ໄປຫາໜໍ່ໄມ້ນຳກັນ ໄປ. ພີ່ນ້ອງ ມາພໍ້ແມ່ລາວຍ່າງມາພີ່ນ້ອງ. ໄປ ມື້ນີ້ເຮົາຊິໄປໃສມື້ນີ້? ຫາໜໍ່ໄມ້ ຫາໜໍ່ໄມ້. ຢູ່ກ່ອນ ຢູ່ກ່ອນ ມີຫຍັງ ມີຫຍັງນີ້ ມີຫຍັງນີ້? ຊຸດໄລ່ຍຸງ ເຮັດຫຍັງໄປເລີຍ. ໂອ້ ໄວໆ ຊຸດໄລ່ຍຸງພີ່ນ້ອງ. ເອົາເຮັດຈາກອີ່ຫຍັງນີ້? ເຮັດຈາກເຟືອງເນາະ. ໃບກາ ໄປ ໄປນີ້ນ້ອງ ມື້ນີ້ຊິພາໄປ ຈາກເຟືອງຈາກໃສ ຈາກໃບກາ ມາໄລ່ຍຸງ ຍຸງຂົບ. ໄປນ້ອງ ມື້ນີ້ເຮົາຊິໄປຫາໜໍ່ໄມ້ໄຜ່ນຳກັນເດີພີ່ນ້ອງເດີ. ໜ່ວຍໃຫຍ່ເດ້ ໜ່ວຍໃຫຍ່ ໃຫຍ່ເດ້. ຊິເອົາໄດ້ຢູ່ບໍ່ ຄືຫົກ ໄດ້ ເອົາໄດ້ຢູ່ນະ ໄດ້ ຊຸບໆ ອັນນີ້ໂດດ. ຊິເອົາບໍ່ ຫຼືບໍ່ໃຫຍ່? ບໍ່ດອກ ເອົາບໍ່ໄດ້ເນາະ. ໄປພີ່ນ້ອງ ຍ່າງໄປນຳກັນມື້ນີ້ເນາະ. ມີຊຸດໄປນຳ ແລ້ວກະກັນຍຸງພີ່ນ້ອງ. ຄັນບໍ່ມີຊຸດນີ້ບໍ່ກ້າໃສ່ເສື້ອແຂນສັ້ນມາດອກ ເຮົາໃສ່ເສື້ອແຂນຍາວມາເບິດເນາະ. ບໍ່ໃສ່ເສື້ອ ບໍ່ໃສ່ຊຸດ ເອີ ເນາະ ມັນຊິໄປໃສ່ເສື້ອແຂນຍາວໄດ້. ໄປ ໄປ ໄປເບິ່ງນຳກັນ. ໂອ້ ເອົາໄປເນາະ ປາດ ໄປໆ ພີ່ນ້ອງ ນຳກັນ ນຳກັນ. ຄວັນຈູດ ອວດຄວັນ ອວດຍຸງ. ໂອ້ ນີ້ບໍ່ໜໍ່ບັກໃຫຍ່ຊິ ໂອ້ ສຽງປ່ອຍໃຫຍ່ໄປ. ໂອ້ ໜໍ່ໃຫຍ່ໆ ພີ່ນ້ອງເອີຍ ປາດ ເອົາເບິ່ງຫາ ໃຫຍ່ແທ້. ໃຫຍ່ຄັກ ໃຫຍ່ຄັກ ໜໍ່ບັກໃຫຍ່ ໜໍ່ບັກໃຫຍ່. ນ້ອງເອີຍ ພີ່ ທຳມະດາບໍ່ນະ. ໂອ້ ໂທເລີຍ ອີກພີ່ເຫຼືອ ສ່ຳແຂນ ໃຫຍ່ກວ່າແຂນຂ້ອຍ. ກໍດຽວ ມີຈັກໜໍ່? ມີ 10 ຫັ້ນເບິ່ງເທິງພຸ້ນ ອັນນີ້ກໍເຕັມຍາວ ເປັນ 10 ສອງ ສີ່ ຫົກ ແປດ 10 ໂອ້ ກໍຍັງເປັນ 10. ໜໍ່ໄມ້ໄຜ່ພີ່ນ້ອງ ປູປາ ເອົາມາຕົ້ມມາແກງມາຊຸບຫຍັງໄດ້ເບິດເລີຍເນາະ. ເຂົາຫັກເອົາມັນບໍ່ ຕົວເທິງຫັ້ນ ໃສ ຫຼືວ່າຈະຫັກເອົາ? ເຂົາຫັກ ເອົາເວີຍ. ໃສ່ເຜົາຕົວນີ້ ຕົວຍາວເອົາເຜົາ ເອົາແລ້ວກໍມາຊຸບ. ໂອ້ ໜໍ່ໃຫຍ່ຂະໜາດນັ້ນ ໜໍ່ຍາວ ປາດ ໂອ້ໂຫ ສອກເປັນແຂນ ກ້ອງອັນນີ້ກໍໄດ້ ໄປສັບຕົວໃໝ່. ມັກໜໍ່ແນວນີ້ ແຊບດີ. ນວນເຂົ້າມາຫຍັງບັກນີ້? ມາຫຍັງບັກລະ? ເບິດແລ້ວບໍ່? ຍັງ. ເອີຍ ກໍນີ້ເປັນ 10 ໜໍ່ພຸ້ນ ໂທ້ ກໍດຽວ ໂພດໂພ ກໍດຽວເປັນ 10 ໜໍ່. ມັກແຮງແທ້ ໜໍ່ໃຫຍ່ ນະ ມາກັບມານຳເນາະ. ເອີ ມາພີ້ລະ ໄປພຸ້ນ ໄປ ເຂົ້າໄປບັກນີ້ ຂາຍມັນແດ່. ອອກກອກນຳອີກເດ້ ຄົນບໍ່ ມາລໍ ນ້ອງເອີຍ ຫຼາຍໂພດຫຼາຍໂພ. ກໍໜຶ່ງມີຢູ່ເປັນ 10 ເປັນ 20 ໜໍ່ພຸ້ນແຫຼະ. ນັ້ນ ນັ່ງເບິ່ງຊຸຍລະ ແມ່ນຫຍັງນີ້ຫະ? ແນມມານີ້ເບິ່ງ. ນວດເດີ ນວດມາຫາໜໍ່ໄມ້ຊອຍເດີ. ພີ່ນ້ອງເອີຍ ຫຼາຍພິລຶກພິໄລເດ້ ໂຕນີ້ໃຫຍ່ເດ້ນີ້. ມື້ນີ້ມາເອົາຫຼາຍພີ່ນ້ອງ ເອົາເຕັມກະຕ່າກະເພາະເນາະມື້ນີ້ເນາະ. ໄປ ເຕັມກະຕ່ານີ້ກະເພາະດອກນະ. ໄປ ໄປເອົາຖາງໄປໄຟເຂົາ ມາສອງ ສີ່ ຫົກ ເອົາຫົກເຈັດໜໍ່ເລີຍເທົ່ານີ້. ມັກໜໍ່ນີ້ ໜໍ່ປະເພດນີ້ມັກ. ໄປພີ່ນ້ອງ ຫຼາຍອີ່ຫຼີ. ກໍທີສອງເນາະ ໂຕນີ້ກໍທີສອງ ນີ້ເດ້ ກ້ອນອັນໜຶ່ງຫັ້ນເດ້ ເຮົານັ່ງຄືໃນດິນ ນີ້ບໍ່? ແມ່ນແຫຼະ ໃນພຸ້ນກໍແມ່ນ ເລິກຫຼາຍ ເອົາຍາກ. ກໍທີສອງພີ່ນ້ອງ ໂຕນີ້ມີສາມ ສີ່ ຫ້າ ຫົກ ຫົກໜໍ່ ຫົກໜໍ່ ຢູ່ໃນພຸ້ນ ແຕ່ວ່າເອົາສາມໜໍ່. ຫຼາຍພິລຶກ. ເລິກສະຫຼະ. ຫິວຢູ່ນຳນະ ຢ່າງົວມີເມັງກິນ. ໄມ່ນັບນະເວີຍ ໄມ່ນັບ ເອົາຢູ່ບໍ່? ເອົາດິ. ໄປເນາະ ເຂົ້າມາໃນປ່າປານນີ້ ຂັ້ນຕອນທຳອິດຄືເປົ່າຊຸດໃຫ້ມັນຄວັນ ອູດຍຸງພີ່ນ້ອງເອີຍ ຈາກໃບກ້າໃບເຂົ້າເຮົານີ້ແຫຼະ ຕາກແຫ້ງເນາະ ມາຕາເຮັດ ໃບກ້າໃບເຂົ້າເຮົານີ້ແຫຼະ. ມືດ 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 ຫາໜໍ່ໄມ້ປ່າພີ່ນ້ອງ ໜໍ່ໄມ້ປ່າ ໄຜ່ປ່າ ຫຼາຍໂພດໜໍ່ໄມ້ນະພີ່ນ້ອງ ເອົາບໍ່ເບິດດອກ ນັ້ນນະພີ່ນ້ອງ. ໂອ້ ເຂົ້າໄປຍັງໄງ? ຕັ້ງຈຸກຸຈຸກຸຢູ່ ຫຼາຍນະ. ໜໍ່ໄມ້ກຳລັງເກີດ ຍາມແລ້ງຫາໜ້ອຍໜຶ່ງກໍບໍ່ມີ. ໃສ? ໃນຢູ່ເທິງເດ້ ເຫັນບໍ່? ໃສ? ນີ້ ນີ້ ເອົາໄດ້ບໍ່? ໄດ້ ໄດ້ຢູ່ນີ້. ອຸ້ຍ ດຶດໆໆ ສອງໜໍ່ພີ່ນ້ອງເອີຍ ສາມອີກກໍໂຕໜຶ່ງ. ນີ້ປ້າ ນີ້ບໍ່? ນີ້ກອງມັນຊິ ສອງໜໍ່ ເອົາໃສ່ກະຕ່າໄປນະ. ກອງນີ້ບໍ່? ມັນອອກມາທາງນີ້ບໍ່? ອອກນະ ຕອນນັ້ນມັນກິ້ງໄປບໍ່ໄດ້ ແປັບດຽວພີ່ນ້ອງ ສອງ ສີ່ ຫົກ 10 ໜໍ່ເລີຍ. ໂພດ ໂພດ. ມາຕໍ່ ມາຕໍ່ ແປັບດຽວພີ່ນ້ອງ ໄດ້ 10 ໜໍ່ແລ້ວ. ນັ້ນໆ ຈະເອົາໜໍ່ໃຫຍ່ທາງໃນອີກ. ເປົ່າສຸດ ເປົ່າສຸດ. ສ່ຳນີ້ຍຸງກໍບໍ່ມາໃກ້ເຮົາໂຕ. ໜໍ່ໄມ້ໜໍ່ນີ້ເດີພີ່ນ້ອງເດີ ປັບ. ໂພດ ໃຫຍ່ໆ ກຳບໍ່ຮູ້ຈະຄຸມ ບໍ່ຄຸມເລີຍ. ໂອ້ ພີ່ນ້ອງເອີຍ ເຂົ້າມາແປັບດຽວນີ້ຊິຕຽມເຕັມກະຕ່າເລີຍ. ມື້ນີ້ເອົາເຕັມທີ່ເນາະ ຫຼາຍໆ ມື້ນີ້ເຂົ້າມາເອົາເຕັມທີ່ໂລດເນາະ ທ່ານຜູ້ຊົມ. ບໍ່ມີບໍ່? ຫາກໍເທິງເບິ່ງແຖວນີ້. ຫາຍ ນີ້ ມີຢູ່ ເອົາອີກຈັກສາມສີ່ໜໍ່ ເອົາໜ້ອຍເຖາະ. ບໍ່ເອົາໄປນັ້ນບໍ່? ເອົາໄປເຮັດໜໍ່ໄມ້ດອງບໍ່? ເອົາໄປຕົ້ມໃສ່ຕູ້ເຢັນໃຫ້ເຂົາ ເຮັດໜໍ່ໄມ້ຊຸບ. ໃສ່ ຊິຖາມໃສ່ໄດ້. ໄປພີ່ນ້ອງ ແມ່ນພາໄປ ຍ່າງໄປເລີຍ. ມື້ນີ້ເຕັມທີ່ ບັນຍາກາດ ຫາໜໍ່ໄມ້ນະ. ອັນນີ້ເປັນທາງລົດມານາເຂົາເດ້ພີ່ນ້ອງເດີ ແປນເດີ. ໜັກຜູ້ດຽວເດ້ໜໍ່ໄມ້. ນັ້ນນະ ໄປ ຍ່າງໄປຕໍ່ພີ່ນ້ອງ. ເອົາອີກຈັກໜ້ອຍໜຶ່ງ. ເຫັນບໍ່? ມີບໍ່? ເອົາໜຶ່ງ. ໂອ້ຍ ແມ່ ດຽວຊິໄປຕອນເທຢູ່ໃສ່ຊາມເນາະ ໃຫ້ເບິ່ງອີກເທື່ອໜຶ່ງ ຕອນຢູ່ເຮືອນເນາະ ຕອນເມືອ ດຽວຊິໃຫ້ເບິ່ງອີກເທື່ອໜຶ່ງ. ພີ່ນ້ອງ ໄດ້ມາອີກແລ້ວນີ້ ສົດໆຮ້ອນໆເລີຍ. ດຽວເມືອຢູ່ເຮືອນພີ່ນ້ອງ ມາອີກດອກໜໍ່ໜຶ່ງ ມາອີກດອກໜໍ່ໜຶ່ງ. ນັ້ນເມືອເຮືອນພີ່ນ້ອງ ຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ ເທອອກຢູ່ຊາມ ວ່າເທໃສ່ຊາມເລີຍວ່າຊິໄດ້ຫຼາຍປານໃດ. ໃຫ້ເບິ່ງຄ່າວໆ ພີ່ນ້ອງ ກະຕ່ານີ້ກະເຕັມນີ້ ຢູ່ນອກກະມີອີກເດ້ ໃບນອກພີ່ນ້ອງ. ຖືວ່າຈົບພີ່ນ້ອງເນາະ ນີ້ອອກໄປ ມື້ນີ້ມາເຮືອນເຮົາຈັ່ງຖ່າຍເທື່ອໜຶ່ງ. ອັນນີ້ ໂອ້ ຢູ່ບໍ່? ໄດ້ຢູ່ ໜັກ ປົງເອົາ ເອົາຂວດ ເຕັມກະຕ່າພີ່ນ້ອງ. ຈັ່ງເມືອເຮືອນເຮົາຈັ່ງມາແກະເບິ່ງພີ່ນ້ອງ ໂຕນີ້ຮ້ອນແຮງເລີຍນີ້. ໂອ້ ເຫື່ອແຕກ. ໄປເນາະ ມາເຮືອນຈັ່ງເບິ່ງນຳກັນເນາະ. ເທໃສ່ຊາມໂລດ. ໂອ້ຍ ໜັກ ຫຼາຍຄັກພີ່ນ້ອງເອີຍ ສຸດຍອດ ສຸດຍອດພີ່ນ້ອງ. ຫາບໍ່ເຖິງ 10 ນາທີເດ້ນີ້ເນາະ. ນັບເບິ່ງຫາຈັກໜໍ່ເນາະ ສອງ ສີ່ ຫົກ 16 17 11 ໜໍ່ນີ້ແຫຼະເນາະ. ເຖິງກວ່າ ຈະໜໍ່ບັກໃຫຍ່ພີ່ນ້ອງເອີຍນະ. ມາແກງເອົາເມືອນັ້ນ ແປັບດຽວນະ ບໍ່ເຖິງ 10 ນາທີ. ເອົານີ້ ໄລ່ລວມຕິກັນ ຄັນເອົາດີໆ ຄູນໜໍ່ ຄູນໜໍ່ ມັນກະຊິເບົາ ຈະທົນມາບໍ່? ເອົາໄປຕົ້ມເນາະ ຕົ້ມປົ່ນນະ ແຈ່ວກິນ ແຈ່ວສົມໆ ບີບບັກນາວໃສ່ນີ້ ໂອ້ ສຸດຍອດເອີຍ. ເອົາ ພີ່ນ້ອງເອີຍ ມື້ນີ້ກະໄປ ຊິປອກຈັ່ງຊີ້ບໍ່ລູກ? ພີ່ນ້ອງເອີຍ ເບິ່ງບັນຍາກາດຫາໜໍ່ໄມ້ເຮົາ ພີ່ນ້ອງ. ມື້ນີ້ກະຈົບພາລະກິດ ພີ່ນ້ອງເອີຍ ຫາໜໍ່ໄມ້ມາຕອກ ກະຖືວ່າພໍໄດ້ກິນໄດ້ຢູ່ ໄດ້ກິນຢູ່ດອກ. ກິນປາຫຼາຍກະບໍ່ຢາກ ກິນແຕ່ປາ ພໍມີໜໍ່ໄມ້ເຮົາກະພໍໄດ້ກິນແກ້ມນະ ພີ່ນ້ອງເອີຍເນາະ. ເນາະ ຕໍ່ໄປກະຄືຊິແກະແລ້ວກະໄປຕົ້ມ. ຂັ້ນຕອນຕໍ່ມາ ພີ່ນ້ອງເອີຍ ມື້ນີ້ເຮົາກະຊິແກະແລ້ວບັດນີ້ເນາະ. ລ້າງນ້ຳດີໆ ແລ້ວແກະແຕ່ລະອັນ ແຕ່ລະອັນເນາະ ແກະເປືອກມັນອອກແລ້ວເນາະ. ຄືຕັດອອກ ແກະ ຫາຄາວດຽວ ພີ່ນ້ອງ ບໍ່ເຖິງ 10 ນາທີເນາະ. ໄດ້ເທົ່າໃດວະ ລືມ ຈຳບໍ່ໄດ້ລະ ແກງໜໍ່ ຫຼາຍແທ້ ມັນຕອງໃຫຍ່ ຫຼາຍໂພດ ໂອ້ໂຫ ພີ່ນ້ອງ ໜໍ່ໄມ້ໄຜ່ປ່າເນາະ ເອົາເຮັດຕົ້ມກິນ ໜໍ່ໄມ້ໄຜ່ປ່າ ໄຜ່ບ້ານນະ ກັບໄມ້ໄຜ່ບ້ານ ຕົວໃດມັນຫວານກວ່າ? ໄຜ່ປ່າ ເນາະ ຫວານເນາະ ເອົາໄປເຮັດຕຳນັ້ນຕຳນີ້ກໍໄດ້ ຊັ້ນຕຳໝີ່ກໍໄດ້ ຕຳເຂົ້າປຸ້ນກໍໄດ້ ຕົ້ມເນາະ ສ່ຳນີ້ເນາະ ຄືຈົບຄລິບສ່ຳນີ້ແຫຼະ ຖ່າຍຫາກິນພີ່ນ້ອງ ຫາໜໍ່ໄມ້ໜໍ່ຕອກບ້ານເຮົາ ພົບກັນໃໝ່ຄລິບໜ້າພີ່ນ້ອງ ວ່າຊິມີຫຍັງມາຖ່າຍເບິ່ງຄືເກົ່າພີ່ນ້ອງເອີຍ ຝາກເບິ່ງໄປເລື້ອຍໆເນາະພີ່ນ້ອງເນາະ ສະບາຍດີພີ່ນ້ອງທຸກຜູ້ທຸກຄົນ ບາຍ.